ມື້ນີ້ຝຣັ່ງເພິ່ນວ່າຢາກມາຮຽນດຳນາວ່າຊັ້ນເດ. ໂອ້ ຄັກຫຼາຍ. ນີ້ ຊີວິດຊາວນານີ້ກໍບໍ່ທຳມະດາເດ້ ຫຼາຍຄົນຢາກເປັນເດ້ນີ້. ນີ້ເພິ່ນກຳລັງກຽມດຳນາເດ້ນີ້. ພຸ້ນ ມີໄກ່ VIP ເຮົາກໍຢູ່ນີ້ນີ້ເດ້ນີ້. ໂອ້ ຄັກຫຼາຍ. ຢູ່ຫຼວງພະບາງນີ້ມີການສອນດຳນາເດີ ພີ່ນ້ອງປ້ອງປາຍມາແຕ່ນອກປະເທດ ມາແຕ່ອາເມລິກາ ມາແຕ່ຝຣັ່ງ ຢາກມາຮຽນດຳໄຮ່ດຳນາ ລະມາທາງນີ້ ຄຳເຊົາບໍລິການໃຫ້ ພາມານີ້ ດຳນາເພິ່ນ. ໂອ້ ຄັກຫຼາຍຫັ້ນນະ ເພິ່ນບໍ່ເຄີຍເຮັດມາຈັກເທື່ອເດ້ ແຕ່ວ່າເປັນເສີຍນີ້. ອັນນີ້ມັນທົ່ງນາ ເພິ່ນວ່າເພິ່ນດຳນາ ນານີ້ມັນຝຣັ່ງເຮັດໂດຍສະເພາະໄດ໋ ຄົນລາວບໍ່ໄດ້ເຮັດນາທົ່ງນີ້ນະ. ນີ້ຊີວິດຊາວນາກໍບໍ່ທຳມະດາເດ້ ຊີວິດລາບລື່ນດີເດ້ນີ້ ເຮັດໄປກໍເອັນຈອຍໄປນີ້. ເອົາ ຜູ້ໃດມີພີ່ນ້ອງມາແຕ່ອາເມລິກາ ມາແຕ່ຝຣັ່ງ ຕ້ອງການຮຽນດຳໄຮ່ດຳນາ ລະຕິດຕໍ່ມາຫາເດີ ທີມງານເຮົາຈັດໃຫ້ເດີ. ນີ້ ຝຣັ່ງເພິ່ນແຮັບປີ ເພິ່ນດີໃຈ ເພິ່ນວ່າໄດ້ດຳນາ ເພາະວ່າຢູ່ບ້ານພໍ່ແມ່ບໍ່ເຄີຍສອນ ເພິ່ນວ່າ. ມາທາງນີ້ຈັດການໃຫ້ ເຊົາລະເປັນຫົວໜ້າ ມາທາງນີ້ເດີ ມາທາງ ມາທາງຫຼວງພະບາງພີ້ ດຽວຄຳເຊົາຈັດການໃຫ້ວ່າ ຜູ້ໃດຢາກຮຽນດຳໄຮ່ດຳນາລະມາທາງນີ້ ເຮົາມີບໍລິການ. ເພິ່ນຮຽນດຳໄຮ່ດຳນານີ້ ໂອ້ ຄັກຫຼາຍ ຄັກຫຼາຍ. Go back to the buffalo, you see buffalo. Azusan, yeah, Azusan waiting over there, see? Okay, now. ໂອ້ ຝຣັ່ງລົງໄຮ່ລົງນາແລ້ວເດ້. ດຽວນີ້ກຳລັງຊິເລີ່ມຮຽນໄຖນາເດ້ ຝຣັ່ງຍັງມີຮຽນໄຖນາເດ້ນີ້. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ມີຜູ້ໃດມີພີ່ນ້ອງຢູ່ຕ່າງປະເທດຢາກຮຽນດຳໄຮ່ດຳນາ ຕິດຕໍ່ມາທາງນີ້ເດີ. ນີ້ ເຮັດແບບບູຮານແທ້ໆເດ້ອັນນີ້ນະ. Slowly. ໄປ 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 Come on, come on. Yeah, see. We have the plow, it was like this. We have to really be put the plow down and then return all the press. Wow, it's great job. Great job. Whole day spend like this to plowing the field.